ອ້ອມ ອ້ອມຫວາຍ ອ້ອມສານ ໃສ່ຊີ້ນໝູປາ. ໂອ້ ກະຮອກຍິງມື້ວານເດ້ເນາະ. ມັນໄດ້ຖິ້ມໄດ້ນີ້ ໂອ້ ໄປຖິ້ມແນວໃດ? ໂອ້ ຖິ້ມພົ່ນ. ໂອ້ ຢ່າເດ້. ຊຸບຜັກກູດເນາະ ຊຸບຜັກກູດ ປີ້ງຊີ້ນໝູປາ ປະມານນີ້. ປໍ ສຸດຍອດ ສຸດຍອດ. ບັນຍາກາດຍາມເຊົ້າ ທີມງານໂຄສະນາຢູ່ທີ່ບ້ານວັດ ວິວ ລ້ານວິວ ຫຼັກລ້ານວິວ ຢູ່ທີ່ບ້ານວັດນີ້ພີ່ນ້ອງ. ອາກາດ ອາກາດມັນໜາວກໍຕ້ອງໄດ້ດັງຟືນດັງໄຟ ບໍ່ແມ່ນແນວໃດນີ້. ໂອ້ ເຈົ້າກໍຍັງແຂງແຮງ ໄກລູກເອີຍ. ເອີ ຍັງຕຳເຂົ້າເນາະ ຍັງຕຳໄດ້ບໍ່ເຈົ້າ? ໂອ້ ໂອ້ ຕຳເຂົ້າກິນຊິແລ້ວເອີຍ. ເອີ ເຈັບແຂ້ງເຈັບຂາເຈັບແອວນີ້. ເອີ ຄັກໆໆ. ເຂົ້າໄຮ່ເບາະ ອັນຊີເດ້ ເອີ ຊີ ແລ້ວພີ່ນ້ອງນີ້ ເຮັດໂດຍລະໂກໝົດໂດຍເພາະ. ຄົນນີ້ລະເປັນຜູ້ຜັດເນາະ. ຜັດ ຜັດເຂົ້າ. ອັນນີ້ລະ ຜູ້ນີ້ລະເປັນຜູ້ບົດ ເອີ ຕຳ ຄົນລະຕຳແໜ່ງ. ເອີ ເອີ ກໍ ເອີ ຕຳແໜ່ງຄົນລະໜ້າທີ່. ເອີ ອັນນີ້ແຫຼະເຂົາເອີ້ນວ່າໂຮງສີແບບພື້ນບ້ານເນາະ ໂຮງສີແບບພື້ນບ້ານ. ເອີ ໂຮງສີຫຼືໂຮງບົດເນາະ. ອັນນີ້ແຫຼະເພິ່ນວ່າວິທີທີ່ຖືກຕ້ອງ ບໍ່ແມ່ນຊິໂຄສະນາໃຫ້ແຕ່ໝູ່ ຕົວເອງກໍຕ້ອງປະຕິບັດນຳ ມັນຈັ່ງຖືກ. ແນວນີ້ລະຫວາ ມັນຈັ່ງແມ່ນ. ເອີ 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 ປະຕິບັດຕາມວິທີການ ຕາມບົດຮຽນທີ່ສອນປະຊາຊົນ. ຕ້ອງຂຸດດິນໃຫ້ໄດ້ 20 ເຊັນ. ເອີ ຕ້ອງຂຸດ ຕ້ອງຊົວດິນໃຫ້ມັນໄດ້ 20 ເຊັນ ອັນນີ້ຫາກໍໄດ້ 10 ຍັງອີກເມື່ອຍ ຍັງອີກເມື່ອຍໜຶ່ງເດ້ນີ້ ເພື່ອຊິໄດ້. ເອີ ນ້ຳໝອກ ຍັງໜາວ ເຂດບົວລະພານີ້ຍັງໜາວ ເບິ່ງນ້ຳໝອກເຕັມເລີຍ. ອັນນີ້ຫາກະ 7 ໂມງຫຍັງ ອາກາດຍັງໜາວຢູ່. ມັນກວ່າແຄມປິງແຫຼະ ອັນນີ້ມັນແຄມຫ້ວຍແຄມນ້ຳແລ້ວນີ້ ພິລຶກອີ່ຫຼີ. ທຳມະຊາດລ້ວນໆ ພີ່ນ້ອງເອີຍ. ສາມສ່ຽວ ນັ້ນ ນັ້ນ. ໃນແຕ່ຍອດໃຫຍ່ໆ ພິລຶກອີ່ຫຼີ ສະອອນອີ່ຫຼີ. ຍອດງາມໆ ໂອ້ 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 ບົດດຽວຊິເຕັມຖົງແລ້ວພີ່ນ້ອງ. ສາມສ່ຽວ ຜັກກູດເນາະ. ນີ້ ບົດດຽວໜຶ່ງ ທຳມະຊາດລ້ວນໆ. ປ້າ ຍອດຜັກກູດຊ່ຳນິ້ວກ້ອຍ ພິລຶກ. ຄວາມອຸດົມສົມບູນ ກໍວ່າທຳມະຊາດລ້ວນໆແລ້ວນີ້. ນີ້ ອົບອີ່ມເຕັມກຳ ຄົວກິນຄັກຂະໜາດເລີຍ ແຊບໆ ສຸດຍອດ. ກັບບ້ານບັດນີ້ ຝົນຕົກ ຝົນຕົກ ພີ່ນ້ອງເອີຍ. ຢ້ຽມເນາະ ຢ້ຽມເນາະ. ໂອ້ ພິລຶກ ພິລຶກ ທຳມະດາກໍຊິໄດ້ເຮັດວຽກແຕ່ລະເທື່ອ. ອັນນີ້ກໍເຮັດກຽມກັນຝົນ. ຄົນຢູ່ໃສຊິມາຕົກຍາມນີ້? ໂອ້ ມັນກໍຫຼຸບແລ້ວ ຊິເຮັດແນວໃດ? ເອີ ສູດມາແຕ່ໃສອີກ? ບໍ່ ກາງຄົນແລ້ວ ກໍບໍ່ໄດ້ກິນເຂົ້າ ບໍ່ໄດ້ດ້ອຍແລ້ວເຂົ້າດຽວນີ້ ຝົນຕົກໃສ່ ກາງເລີຍ ກາງເລີຍ. ໂອ້ ສະພາບທີມງານຕອນນີ້ ສະພາບທີມງານ ອັນຕະລາຍ ສຸດຍອດເລີຍ. ອັນນີ້ແຫຼະຄືເມືອງບົວລະພາ ຕົກໄດ້ທຸກວີທຸກວັນ ທຸກຍາມ. ບໍ່ໄດ້ແມ່ນຄ່ອຍໄດ໋ຝົນນີ້ ຕົກແຮງແທ້ໃດ໋. ອັນນີ້ສະພາບຫຼັງຝົນເຊົາຕົກນີ້ ໂອ້ ເບິ່ງແມ່ພີ່ນ້ອງ ໂອ້ ບໍ່ໄດ້ແມ່ນຄ່ອຍໄດ໋ຕົກເລີຍ ເບິ່ງແມ່ ນ້ຳຈົນຫົກທີບຫົກແດນນີ້. ໂອ້ ເບິ່ງແມ່ ເບິ່ງເອົາ ຝົນຕົກ ໂອ້ ສະພາບໝໍ້ແລ້ງແກ້ງ່າຍ ເຮັດແນວໃດບາດ ດາມໄຫຼຜ່ານອັນໝໍ້ໄຟເລີຍ ອັນເຕົາໄຟຫັ້ນນະ. ແຄ່ແນ່ແຕ່ວ່າເຕັນກັນຝົນ ກັນຝົນ ແຕ່ວ່າເຕັນກໍຢາກໂດກແຫຼະ ບໍ່ແມ່ນປຽກໝົດແລ້ວບໍ່ທາງໃນ. ສະພາບ ສະພາບ ສະພາບພໍ່ໜຸ່ມ. ໃສ່ນ້ຳມັນຫອຍ ກໍໃສ່ນ້ຳມັນຫອຍບໍ່? ໂອ້ ຂົ້ວຜັກກູດໃສ່ນ້ຳມັນຫອຍເພິ່ນວ່າ. ຜັກກູດກໍມີແຕ່ຍອດງາມໆ ພີ່ນ້ອງ ເບິ່ງມາ. ໂອ້ ໂຕ ຂອງດີຈາກທຳມະຊາດ ມັນເກີດແລ້ວ ມັນບໍ່ກິນບໍ່ຫວັ່ນບໍ່ໄຫວແລ້ວ ຜັກກູດກໍຫຼາຍໂພດ. ເມນູຜັດຜັກກູດກັບຊຸບຜັກກູດ ແລະກະຫອຍກົ້ນແຫຼມ ຫອຍຫອມບໍ? ອັນນີ້ຜູ້ສາວບໍ? ຜູ້ສາວບໍ ສົບແດງນີ້? ຊິແມ່ນຜູ້ສາວແລ້ວເນາະ ຄັນບໍ່ແມ່ນຜູ້ສາວລະສົບຕ້ອງບໍ່ແດງ. ຜັດຜັກກູດ ຜັກກູດຈາກທຳມະຊາດ. ອັນນີ້ວັດຖຸດິບເພິ່ນ ນີ້ ໂລປະມານເຄິ່ງໜຶ່ງ. ນີ້ກໍ ປາດ ຫຼາຍຢູ່ແລ້ວ. ຫອມ ຫອມແລ້ວ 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 ເປັນຕາຢາກແທ້ FC FC FC. ມາເບິ່ງຮູບເງົາບ້ານວັດ ບ້ານວັດເດີພີ່ນ້ອງ. ປະເທດລາວແຕ່ກ່ອນເດືອດຮ້ອນຍ້ອນສົງຄາມ ແຕ່ປີ 64 ເຖິງປີ 73 ເອີ້ນສົງຄາມພິດລາບ. ລາວເຮົາຖືກທະຫານຢູ່ຫຼາຍແຫ່ງຫຼາຍຫົນ ລູກລະເບີດຕົກໃສ່ຫຼາຍກວ່າ 2 ລ້ານຕົນ ແຕ່ຍົນຍິງຊິງແຊກ ລູກທີ່ບໍ່ທັນແຕກຍັງ 30% ຕາມກວດໄດ້ໄລ່ເຫັນ ຊຸມຍັງຄ້າງຢູ່ ມີຫຼັກຖານກົກກຸງກວ້າງໃຫຍ່ອັກໂຫ ບ່ອນລະເບີດຕົກໃສ່ມີ 87,000 ກິໂລຕາແມັດບໍ່ເສດ. ເວົ້າໃຫ້ຮູ້ສາເຫດ ຜູ້ຫາເຫຼັກເສດໄປຂາຍ ຟັງຄຳຝັນບັນລະຍາຍ ໃຫ້ນ້ອງອ້າຍຄິດຫ້າມນຳກັນ. ຫຼາຍພີ່ນ້ອງ ພີ່ນ້ອງ ບ້ານວັດ ບ້ານວັດ. ມື້ທີສອງຂອງການແຄມປິງ. ໂອ້ ມື້ນີ້ມີເມນູຫອຍ ສຸດທີ່ລັກ ຫອຍສຸດທີ່ລັກ ຈຸບຊອກຈຸບແລງ ຈຸບເນາະ ຫອຍ ຜັກກູດກໍຍັງບັກຫຼາຍໆ ຊິອອກໃສ່ຂີ້ເຫຼັກເນາະ ຈະລະເຫຼັກ ເຫຼັກ ຈະລະເຫຼັກ. ເມນູຫອຍ ສຸດຍອດ ບັນຍາກາດຫຼັກລ້ານຫຼັກແສນ. ເພິ່ນວ່າມື້ນີ້ໜາວ ອາກາດໜາວໂພດ ເພິ່ນວ່າໜາວແຕ່ເດິກແຕ່ເຊົ້າ. ປ້າ ເບິ່ງ ອັນນີ້ກະທຸນເນາະ ປ້າ ກະທຸນມານນີ້ ຄົນມານນີ້ ປ້າ ສຸດຍອດ ສຸດຍອດ ກະແຕໃຫຍ່. ເອົາ ມັນແລ່ນໄປຜູ້ດຽວໜຶ່ງນະ ເອົາ ຕອນນັ້ນກໍເຫັນມັນໄດ້. ອັນເຂົາເອີ້ນວ່າແມ່ນຫຍັງ ອັນນີ້ຊື່ມັນເບາະ ຊື່ມັນແນວໃດ ອັນບັງຍິງນີ້ນະ ຊື່ມັນແນວໃດ ມີຊື່ມັນຕິ ບັງຫຍັງເຂີນ ເຮີບ ເບິ່ງ ບໍ່ຮູ້ ບໍ່ຮູ້ຊື່ ໂອ້ຍ ປູນ ເອົາອີກບາດໜຶ່ງ. ໂອ້ ຄັກອີ່ຫຼີ ຍິງເບິ່ງ ຍິງໃສ່ດິນດູ ມັນຊິແຮງສ່ຳໃດ ຄວາມແຮງຂອງມັນ. ໂອ້ ບໍ່ທຳມະດາເດ້. ໂອ້ ຮຶບ ຍິງ ບໍ່ຕ້ອງຫົວ ຍິງ ຍິງ ຍິງໃສ່ດິນນີ້ ເບິ່ງດູ. ປໍ ສຽງດັງຟັງຊັດ. ເອົາອີກ ປູນ ປໍ ໂຕ ຄັກໆ. ຍິງໃສ່ດຽວກໍເຈັບບໍ? ເຈັບ ເຈັບ. ເບົາ ໃຜເປັນຄົນຄິດ? ແມ່ນໃຜແດ່ເຄີຍຫຼິ້ນອັນນີ້ ບັງ ອັນນີ້ ສະໄໝຍັງນ້ອຍ ຫຼາຍຄົນອາດຈະເຄີຍຫຼິ້ນ. ເມນູຫຍັງ ເມນູຫຍັງມື້ນີ້? ອ້ອມບໍ? ອ້ອມຫຍັງ? ອ້ອມກະຮອກ. ໂອ້ ກະຮອກຍິງມື້ວານເດ້ເນາະ. ອໍ ທຳມະດາ ເມນູອ້ອມກະຮອກ. ຮະ ໂປ້ນມາແນ່ ຖິ້ມແນ່ນີ້ຮະ. ໂອ້ ໄປຖິ້ມແນວໃດ? ໂອ້ ຖິ້ມໂປ້ນ. ໂອ້ ຢ່າເດ້ ເອົາລົງຫັ້ນເລີຍ. ໂອ້ ເຮີ້ຍ ດຽວຢ່າໄປຖິ້ມ ເອົາໃສ່ໝົດເລີຍ. ຂີ້ມັນນີ້ ເອີ ເອົາໃສ່ໂລດ ບໍ່ໃຫ້ມັນແຕກ ເອົາໃສ່ໃນຫັ້ນ ແຕ່ວ່າໃສ່ໝົດເລີຍ. ໃສ່ໝົດເລີຍນະ ຢ້ຳ ອູ້ ຕົວນັ້ນແຫຼະ ຍອດ ຕົວນີ້ແຫຼະຂອງນົວ ຂອງແຊບຂອງນົວ. ອໍ ໂທ້ ຈະໄດ້ໄປຖິ້ມມັນ. ອັນນີ້ເປັນມື້ທີສອງຂອງການສາຍຮູບເງົາຂອງທີມງານໂຄສະນາ ແຕ່ 6 ໂມງຍັງ ຄົນກໍຍັງເຕັມຄືເກົ່າ. ທຳມະດາ FC ມາຖ້າເບິ່ງຮູບເງົາ ບ້ານວັດ ບ້ານວັດເດີ. ພຽບ ພຽບ ສາຍຮູບເງົາ ແຕ່ຍັງບໍ່ທັນມືດນະແນວນີ້. ເວົ້າເລື່ອງໃຈ ເວົ້າເລື່ອງ FC ຕາມຄຳຂໍຂອງ FC ວ່າຈັດແຕ່ເວັນເລີຍ. ເອົາສາດມາປູເດີ ເອົາສາດມາປູເດີ ປູຖ້າໂລດ. ເດິກໆ ມີໝໍລຳເລື່ອງ. ບັນຍາກາດຍາມເຊົ້າຢູ່ທີ່ບ້ານວັດ. ອັນນີ້ເປັນມື້ທີສີ່ຂອງທີມງານໂຄສະນາ ທີ່ວ່າລົງມາເຮັດວຽກຢູ່ບ້ານວັດ. ອັນນີ້ ຕອນນີ້ອາກາດກໍໜາວຫຼາຍ ການຜິງໄຟ. ໂອ້ ໜາວບໍ່? ໂອ້ ໜາວ ພາກັນຜິງໄຟແຕ່ເຊົ້າເນາະ ອາກາດມັນໜາວເລີຍ ອາກາດຄືວ່າເມືອງບົວລະພາ ອາກາດບໍ່ແນ່ນອນເນາະ ມັນບຶດໜາວບຶດຮ້ອນ ມື້ສອງສາມມື້ກ່ອນຕົກ ໜາວອີກ. ໂອ້ ບໍ່ປົກກະຕິອາກາດ ກັບແດດ ກັບຝົນ ກັບໜາວ. ຕຳເຂົ້າບໍ່ນີ້? ໂອ້ ຊິແລກແລ້ວ ເບິ່ງດູ. ສາວນ້ອຍກໍມາຕຳເຂົ້າເນາະ ຜູ້ສາວຕຳ ມື້ໜຶ່ງຕຳຈັກເທື່ອ? ເບາະ ເທື່ອດຽວ ຕຳຕອນເຊົ້າລະແລ້ວ. ຕອນແລງລະບໍ່ໄດ້ຕຳເນາະ ເພາະວ່າຕຳມື້ລະເທື່ອ. ອັນນີ້ຜູ້ສາວ ຜູ້ສາວບ້ານວັດງາມໃດ໋ ມີແຕ່ຜູ້ງາມໆ ຕຳໂລດ. ຄົນນ້ອຍເພິ່ນກໍຕຳເຂົ້າເດ້. ອັນນີ້ໂຕທີ່ວ່າຕຳແລ້ວນະ. ຕຳແລ້ວ ປະມານນີ້. ເພິ່ນວ່າຕຳມື້ໜຶ່ງລະເຕັມກະຕ່ານີ້ ຈັ່ງກຸ້ມຮອດແລງເນາະ ກຸ້ມຮອດແລງ ແລງລະມື້ອື່ນເຊົ້າ. ສາວເພິ່ນຕຳເຂົ້າ ກຳລັງຂົດຂ້ຽວ. ເອົາຜົວແລ້ວ? ຍັງ. ເອົາຜົວແລ້ວ? ຍັງ. ຍັງ. ໂອ້ ສະແດງວ່າເປັນຜູ້ສາວເດ້ ຍັງໂສດ ໂສດ ຍັງໂສດ. ມັນເມື່ອແຫຼະ. ໂສດບໍ? ໜ້າກະໂສດເນາະ. ບໍ່ຢາກໄດ້ເອົາບໍ ຜູ້ບ່າວອັນລະເບີດຫະ? ມີຜູ້ໜຶ່ງໄດ້ໂສດເດ້ ທີມງານໄທເຮົາ. ບໍ່ກ້າຈີບ. ບໍ່ກ້າຈີບ. ໂອ້ຍ ຊິບອກເພິ່ນມາຈີບຊະ. ໂອ້ ຈັກໜ້ອຍຊິໄປນຳກ່ອນ ໄປນຳມາຈີບ. ເອົາໃຫ້ເພິ່ນຢູ່ນີ້ເລີຍນະ ເພິ່ນຢູ່ນີ້ເລີຍ. ເພິ່ນມັກໄດ້ເຮັດສວນ ໄດ້ເຮັດໄຮ່ນີ້ ເກັ່ງໄດ້ໝໍນັ້ນ ຕ້ອງເຮັດໄຮ່ເຮັດສວນ. ອັນດັບໜຶ່ງເລີຍ ມັນວ່າ ໂອ້ ມັກແລ້ວຊີວິດແບບນີ້ ມັນວ່າ ຕຳເຂົ້າໄດ້ແຮງຄັກແລ້ວ ມັນວ່າ ຂຶ້ນພູກໍເກັ່ງເດ້. ໝໍຢູ່ ຄົນຢູ່ວຽງຈັນດອກໝໍນະ ໜ້າຕາດີໆກວ່າໝູ່ດອກ. ເບິ່ງໂລດ ເບິ່ງຊິໄປນຳມາເດີ. ບໍ່ໄດ້ໄປທາງໃຫ. ແມ່ນ. ຢູ່ເຮືອນ. ຢູ່ກັບໃຜ? ຢູ່ເຮືອນ ຢູ່ນຳນ້ອງ ນຳນ້ອງເນາະ. ເອີ ຊິເອົາຜູ້ບ່າວມາຈີບກ່ອນ. ຜູ້ບ່າວກໍບໍ່ໄດ້ໄປໃສມື້ນີ້. ໄດ້ຕິມາຈີບນີ້? ມັນຈະເຮັດຮອດນ້ອງມັນ. ເອີ ເຮັດຮອດນ້ອງກໍຢູ່ນີ້ຊະ ບໍ່ເອົາເມືອວຽງ. ເອົາ ຢອກຜູ້ສາວເພິ່ນ ສາວບ້ານວັດເດີ. ເອົາ ຢູ່ນຳບ້ານຫຼາຍມື້ກໍກາຍເປັນຄົນບ້ານເຂົາໄດ້ບາດນີ້ ກາຍເປັນບ້ານເຂົາເຈົ້າໄດ້. ວິຖີຊີວິດກໍຄືກັນເລີຍໄດ້ບາດນີ້ ຕ້ອງໄດ້ເຮັດ ອັນດຽວກັນເລີຍ ຍົກມືຄືກັນເລີຍ. ປັບບັກສິບ. ຕົກໝູ່ກາເປັນກາ ຕົກໝູ່ແຮງເປັນແຮງແຫຼະ ອັນນີ້ແຫຼະເພິ່ນເອີ້ນວ່າ ພີ່ນ້ອງເອີຍ ຢູ່ໃສກໍເປັນຄົນພື້ນຖານຢູ່ຫັ້ນ ຄົນເຮົາ. ຍອດ ສຸດຍອດ ສຸດຍອດຫຼາຍ. ໂອ້ ເມນູຊຸບຜັກເດ້ເນາະມື້ນີ້. ລືມຕຳຂີງໃສ່ ໃສ່ຂີງເນາະ. ບໍ່ແມ່ນກໍເອົາຂີງຈະກຸກັນໄປຖິ້ມລະບໍ່? ເອົາເປັນເທົ່າໃດມື້ຫາກໍໄດ້ກິນຊຸບຜັກມື້ນີ້ ເອົາເປັນສາມສີ່ມື້ແລ້ວ. ເມນູຊຸບຜັກກູດພີ່ນ້ອງ ຊຸບຜັກກູດກັບປີ້ງຊີ້ນໝູປ່ານີ້ ປ້າ ຈະແມ່ນຄັກຂະໜາດເລີຍ. ຍອດເລີຍ. ບັກກ້ວຍ 20 ຜັກ 10 ເປັນ 30 ເຈົ້າທອນໃຫ້ເຮົາ 70. ເມນູແນວໃດ? ອໍ ມີຊຸບຜັກກູດເນາະ ຊຸບຜັກກູດ ປີ້ງຊີ້ນໝູປ່າ. ປ້າ ຊີວິດຫຼູຫຼາຂະໜາດ ມາ ມາ ມີແຕ່ອາຫານດີ ໆ. ມາ ມາ ເຂົ້າມາ ຕື່ມ ເອີ ທີມງານກຳລັງຮັບທານອາຫານເຊົ້າ ມື້ທີສີ່ຂອງທີມງານລົງມາເຮັດວຽກ. ໄປເມຍຈະຊີມລອງດູ ຊິແຊບບໍ່? ຂ້ອຍເຮັດຝາກນີ້ ໄປເບິ່ງດູ. ຍ່າງເນື້ອ ຍ່າງຊີ້ນໝູປ່າ. ພະນັກງານເຮົາໄປໂຮນຳເຂົາ ໄດ້ພູດນຳເຂົາຢູ່ໄດ໋ນີ້. ສຸດຍອດ ສຸດຍອດ ພີ່ນ້ອງ. ເມນູອ່ອມ ອ່ອມຫວາຍ ອ່ອມສານ ໃສ່ຊີ້ນໝູປ່າ. ເອົາຢູ່ ສຸດຍອດເລີຍ. ອັນນີ້ອາຫານດີໆພຽບ ປີ້ງໝູຫວາຍ. ກະຮອກຢູ່ບໍ່ໜູແມ່? ໝູຫວາຍ ອັນນີ້ໝູປ່າ. ສຸດຍອດເລີຍ. ສ່ວນໄປ ທີມງານ ເພິ່ນມີ ທີມງານນະ ເອີ ເພິ່ນນະ. ນີ້ອາຫານ ເມນູອາຫານ ປໍ ໜູຫວາຍ ອ່ອມ ຊ່ຳໆບໍ່? ເປົາ ເປັນໃດ ເຍອະບໍ່? ຢຽບເອົາ ໃຫ້ໄດ້ຂາໜູຫວາຍ ຈີກກ່ອນໂລດເນາະ. ບໍ່ ຢ່າແລ້ວ ເອົາກ່ອນໂລດ. ເອົາກ່ອນໂລດ. ສຸດຍອດ ສຸດຍອດ ປາ ມັນຢູ່ດີ ກິນດີຢູ່ດີ ມັນເກີນແຫຼະນີ້ ກວ່າຢູ່ໃນເມືອງເປັນ 10 ເທົ່າໄດ້ນີ້. ອາຫານ ບໍ່ ຖ່າຍວິດີໂອກັນຈັກ 2 ຊົ່ວໂມງຊະ. ຢູ່ເປັນປີເລີຍກໍຍັງໄດ້ນີ້.